ສະບາຍດີທຸກຄົນ ສະບາຍດີຕອນສາຍໆແກ່ໆເນາະ ຂອງວັນທີ 5 ເມສາເນາະທຸກຄົນ. ມື້ນີ້ເຮົາຊິມາອັບເດດຄວາມຮ້ອນຂອງສະຫວັນນະເຂດ. ນີ້ທຸກຄົນ ຊິອອກໄປໃສຕ້ອງເຊບແນວກັນແດດຄັກແນ່ເນາະທຸກຄົນ. ໃສ່ສົບໝວກສົບມື ໃສ່ໝວກກັນນັອກກັນນັອກເນາະ. ເບິ່ງເດີທຸກຄົນ ເບິ່ງຄວາມຮ້ອນເນາະ. ມື້ນີ້ແດດແກ່ມາກມື້ນີ້. ໄປ ດຽວຊິພາຊົມບັນຍາກາດການເດີນທາງເນາະ ຂອງເມືອງໄກສອນ ແຂວງສະຫວັນນະເຂດເນາະທຸກຄົນ. ຄວາມຮ້ອນມື້ນີ້ເນາະ ຕົກຢູ່ທີ່ 36 37 ອົງສາເນາະທຸກຄົນເນາະ. ບໍ່ຮູ້ວ່າເມືອງອື່ນຊິຮ້ອນສ່ຳນີ້ບໍ່ເນາະ. ແດດຈົນໄໝ້ເນາະທຸກຄົນ. ທາງໜ້າມີຮ້ານຂາຍນ້ຳອ້ອຍເນາະ, ເຮົາກໍຈອດຊື້ນ້ຳອ້ອຍກ່ອນທຸກຄົນ. ຮ້ອນເກີນ. ນ້ອຍແດ່. ໂອ້ ຮ້ອນກະດອກ. ໂດຍ ນ້ຳອ້ອຍ. ຄິດວ່າມາຖ່າຍ ຄິດວ່າມາຖ່າຍ ຖ່າຍຢູ່ ຖ່າຍຢູທູບຢູ່ເດີ. ຮຽນຢູ່ໃສນາງ? ຮະ? ໄກບໍ່? ແນມເຫັນນີ້. ເອີ ໄປຊື້ນ້ຳເຢັນກິນເນາະ. ຈອກເທົ່າໃດນະ? ຕາແຊບ 5,000 ກີບ. ໂອ້ ຈອກບັກໃຫຍ່. ເອົາສີ ດອກໃຫຍ່ໄດ້ຂາຍໃຫ້ເດັກນ້ອຍ ເອົາສີປົນກັນ. ເວົ້າງ່າຍຫວານະ ໄດ້ແຫຼະ. ໂອ້ ປັ່ນໄວ້ລະບໍ່? ເທົ່າໃດ? 10,000. ເອີ ເອົາເງິນໃຫ້ ຂາຍໃຫ້ເດັກນ້ອຍ ບໍ່ໄດ້ຂາຍແພງ ຂາຍຈອກ 5,000 ກີບ. ເອີ ຈອກບັກໃຫຍ່ກໍພໍກິນແຫຼະ. ພັນ. ເງິນທອນເດີ. ຮ້ອນເຢັນໆ ທຸກຄົນ. ໂອ້ຍ ມີແຮງ ມີແຮງ ໄປ ເດີນທາງຕໍ່ ໄປ ເດີນທາງຕໍ່. ກະຍັງໄຄເນາະທຸກຄົນເນາະ ສອງຂ້າງທາງກະຊິມີກົກໄມ້ລຽນໃສ່ຫຼາຍເລີຍເນາະທຸກຄົນເນາະ ໄປສຸດທາງເລີຍເນາະ. ມັນກະບໍ່ຮ້ອນອີກຢ່າງໜຶ່ງເນາະ ຊ່ວຍບັນເທົາຄວາມຮ້ອນໃນກົກໄມ້ນີ້ເນາະ. ບໍ່ຮູ້ວ່າເຂົາເອີ້ນກົກໄມ້ຫຍັງ ໃຜຮູ້ບອກກັນແດ່ເດີ. ຂີ່ຕົງໄປກະເຂົ້າໄປຕົວເມືອງໄກສອນພົມວິຫານເນາະ ແຕ່ວ່າລ້ຽວຂວາໄປນີ້ກະຊິໄປສະພານມິດຕະພາບໄທລາວແຫ່ງທີ 2 ເນາະ ສະຫວັນນະເຂດມຸກດາຫານເນາະທຸກຄົນ. ໄປ ດຽວເຮົາຊິພາໄປທຸກຄົນໄປຊົມບັນຍາກາດຂອງສະພານມຸກດາຫານ ສະຫວັນນະເຂດເນາະ. ພ້ອມແລ້ວໄປຊົມ. ຫຼັງຈາກຂີ່ມາໄດ້ສັກພັກ ກະມີສາມແຍກ ເຮົາກະລ້ຽວຂວາເນາະ ແລ້ວກໍຕົງໄປເລີຍ ປະມານກິໂລໜຶ່ງກະຮອດສະພານແລ້ວເນາະ. ຢູ່ກ້ອງສະພານນີ້ກະມີພີ່ນ້ອງມາຂາຍເຄື່ອງຢູ່ເນາະ ມີນ້ຳເຢັນໆໃຫ້ກິນຢູ່ທຸກຄົນ. ໄປ. ນ້ອງແບ້ກໍໜ້າຈະຮ້ອນຄືກັນເນາະ ມານອນຢູ່ກ້ອງສະພານ. ໂອ້ ອ້ ມີງົວ ງົວຄວາຍ ຊ່ວງນີ້ກະຢູ່ ສປປ ລາວ ກະຢາກເປັນພະຍາດເນາະທຸກຄົນເນາະ ພະຍາດສັກຕາຍຫັ້ນນະ ຢູ່ດີໆກະສັກຕາຍເນາະທຸກຄົນເນາະ. ດຽວນີ້ປະຊາຊົນຈົນບໍ່ກ້າກິນເນາະທຸກຄົນເນາະ ຢູ່ເຂດພາກໃຕ້ຂອງລາວເນາະ ຕອນນີ້ກຳລັງລະບາດທຸກຄົນ. ຕອນນີ້ເຮົາຢູ່ກ້ອງສະພານມິດຕະພາບໄທລາວ ສະຫວັນນະເຂດ ມຸກດາຫານເນາະ. ເລື່ອງພະຍາດງົວຄວາຍກໍໃຫ້ຜ່ານໄປເນາະທຸກຄົນເນາະ. ໜ້າຈະຂີ່ລົດຈັກເຂົ້າມາໄດ້. ສະພາບບ້ານເມືອງຄູ່ມື້ນີ້ເນາະ ອົດສູ້ໄປນຳກັນເດີທຸກຄົນ. ນ້ຳມັນກະແພງ ຂອງຊື້ຂອງຂາຍກະແພງເນາະທຸກຄົນ. ອາກາດກະຮ້ອນ ເອົ້າ ອົດສູ້ໄປນຳກັນ. ກ້ອງສະພານ ນ້ຳກະຊິແຫ້ງໆໜ້ອຍໜຶ່ງເນາະ. ໂອ້ຍ ອັບເດດລ່າສຸດເດີ ນີ້ທຸກຄົນ. 5 ເມສາເນາະ ຕອນນີ້ກໍປະມານເກືອບທ່ຽງວັນແລ້ວເນາະທຸກຄົນ 12 ໂມງຍັງ 10 ນາທີ. ຕອນນີ້ເຮົາຢູ່ກ້ອງສະພານມິດຕະພາບໄທລາວ. ໂອ້ຍ ຮ້ອນ ຮ້ອນ ຮ້ອນທຸກຄົນ. ບໍ່ຮູ້ອາກາດແຂວງອື່ນເປັນແນວໃດກັນນໍ ບອກກັນແດ່ເດີ. ຕອນນີ້ວັນທີ 5 ເນາະ ອັບເດດລ່າສຸດເລີຍ. ທ່ານຜູ້ຊົມຊົມຢູ່ແຂວງໃດກະ ອາກາດເປັນແນວໃດກໍບອກກັນແດ່ເດີ ຫຼືວ່າຢູ່ຝັ່ງອອກຝັ່ງໄທເນາະ ອາກາດຢູ່ໄທເປັນແນວໃດນໍ ຈັກອົງສານໍ ມື້ນີ້ ສະຫວັນນະເຂດ 30 ກວ່າເນາະທຸກຄົນ 36 ອົງສາເນາະ ກໍຖືວ່າຮ້ອນເດ້ທຸກຄົນເດ້. ອໍ ແດດຈົນເຜົາເນາະ ຮ້ອນ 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 36 ອົງສາເນາະ ເບິ່ງລ່າສຸດກີ້ນີ້ເນາະ. ອໍ ທຸກຄົນເດ້ ອາກາດກໍມາຮ້ອນເດ້ ກ່ອນຈະຮອດປີໃໝ່ເນາະ ກ່ອນຈະເຖິງສົງການແລ້ວ. ຮ້ອນແນວນີ້ສົງການໜ້າຈະຝົນຕົກເນາະທຸກຄົນ. ເອົ້າ ກະເປັນແນວໃດກະບອກກັນແດ່ເດີທຸກຄົນ ອັບເດດລ່າສຸດເດີ. ແນວໃດກະບອກກັນແດ່ເດີທຸກຄົນ. ຄລິບນີ້ກໍຂໍຈົບໄປກ່ອນເນາະ ດຽວເຮົາຊິອອກໄປວຽກຕໍ່ ອອກມາວຽກໜ້ອຍໜຶ່ງ. ປົກກະຕິກໍນັ່ງຢູ່ຫ້ອງການເນາະທຸກຄົນ ມື້ນີ້ອອກໄປວຽກນອກໜ້ອຍໜຶ່ງ ກໍເລີຍອັບເດດອາກາດໃຫ້ທຸກຄົນໄດ້ຮັບຊົມກັນເນາະວ່າ ຮ້ອນສ່ຳໃດເນາະ. ແລ້ວທຸກຄົນ ຄລິບນີ້ກໍຂໍລາໄປກ່ອນເດີ ຝາກກົດໄລກົດແຊໃຫ້ແດ່ເດີທຸກຄົນ. ແລ້ວທຸກຄົນ ບາຍບາຍ ສະບາຍດີ. ແດດເຈີດຈ້າເລີຍເນາະມື້ນີ້ເນາະ ແຈ່ມໃສແຕ່ວ່າຮ້ອນເນາະທຸກຄົນເນາະ. ຝັ່ງນັ້ນແມ່ນຝັ່ງມຸກດາຫານ ປະເທດໄທເດີທຸກຄົນ. ມີໂອກາດຊິຂ້າມໄປຫຼິ້ນອີກເນາະ ມຸກດາຫານເນາະ.